ອບຄົວທ່ານພູຂົງ ແລະກໍຄອບຄົວຂອງທາງດ້ານແມ່ຄູນດີ ຈັນທະສັກ ພ້ອມດ້ວຍເພິ່ນໄດ້ມີການຖວາຍເນາະ ເປັນຜ້າໄຕປິດົກຈຳນວນໜຶ່ງຊຸດໃຫ້ແກ່ວັດບ້ານໂພນຊອງ ຂອງເມືອງວຽງຄຳ ແຂວງວຽງຈັນ. ໃຫ້ແກ່ວັດໂພນຊອງ ເມືອງວຽງຄຳ ແຂວງວຽງຈັນ. ພະໄຕປິດົກເປັນຄຳພີທາງພະພຸດທະສາສະໜາທີ່ໃຊ້ບັນທຶກຫຼັກຄຳສອນຂອງພະພຸດທະເຈົ້າ. ການຖວາຍພະໄຕປິດົກຈຶ່ງເປັນມະຫາກຸສົນທີ່ຍິ່ງໃຫຍ່, ເພາະເປັນການເຜີຍແຜ່ຄຳສອນຂອງພະພຸດທະເຈົ້າທີ່ໄດ້ເທດສະໜາ ແລະ ບັນຍັດໄວ້ ໃຫ້ພະພິກຂຸສົງສາມະເນນອອກຕົນຍາດໂຍມໄດ້ສຶກສາຮຽນຮູ້ ແລ້ວນຳໄປປະຕິບັດໃນຊີວິດປະຈຳວັນໃຫ້ກາຍເປັນຄົນດີມີສິນລະທຳ, ລະຄວາມຊົ່ວທັງປວງ ເພື່ອເຂົ້າສູ່ມັກຜົນນິບພານໃນເບື້ອງໜ້າ. ດັ່ງນັ້ນ, ເມື່ອບໍ່ດົນທີ່ຜ່ານມາ ທີ່ວັດໂພນຊອງ ເມືອງວຽງຄຳ ແຂວງວຽງຈັນ ໄດ້ມີພິທີຖວາຍມອບປຶ້ມພະໄຕປິດົກຈຳນວນໜຶ່ງຊຸດ ເຈົ້າສັດທາຫຼັກ ໂດຍມີຄອບຄົວຂອງທ່ານພູຂົງ ແລະ ຄອບຄົວແມ່ຄູນດີ ຈັນທະຈັກ ພ້ອມດ້ວຍຄອບຄົວ ແລະ ຍາດພີ່ນ້ອງຊາວບ້ານໂພນຊອງເຂົ້າຮ່ວມ ໂດຍໄດ້ຮັບຄວາມເມດຕາເປັນປະທານສົງໂດຍພະອາຈານໃຫຍ່ ບຸນທະວີ ປະສິດທິສັກ ຄະນະບໍລິຫານງານປະຈຳສູນກາງ ອພສ, ຫົວໜ້າກຳມາທິການການສາທາລະນູປະການສູນກາງ ອພສ, ແມ່ຄູນດີ ຈັນທະຈັກ ເຈົ້າສັດທາຫຼັກ ທີ່ໄດ້ຖວາຍພະໄຕປິດົກໃນຄັ້ງນີ້ ໄດ້ກ່າວຈຸດປະສົງວ່າ ເພື່ອເຮັດໃຫ້ຫຼັກຄຳສອນຂອງພະພຸດທະເຈົ້າໄດ້ຮັບການເຜີຍແຜ່ໄປຢ່າງກວ້າງຂວາງ, ໃຫ້ພະສົງສາມະເນນ ລວມທັງອອກຕົນຍາດໂຍມໄດ້ສຶກສາຮ່ຳຮຽນ. ນອກນັ້ນຍັງເປັນການສ້າງບຸນກຸສົນ ເນື່ອງໃນໂອກາດວັນຄົບຮອບວັນເກີດຂອງຕົນເອງ, ຈຶ່ງໄດ້ພ້ອມກັນກັບຄອບຄົວນຳເອົາປຶ້ມພະໄຕປິດົກດັ່ງກ່າວມາຖວາຍໃຫ້ແກ່ວັດແຫ່ງນີ້, ເຊິ່ງໄດ້ລວມປັດໄຈທັງໝົດແມ່ນ 10 ລ້ານກີບ. ແມ່ຄູນດີ ຈັນທະຈັກ ໄດ້ໃຫ້ສຳພາດຕື່ມອີກວ່າ ຖ້າໂອກາດໜ້າຫາກວັດໃດຕ້ອງການປຶ້ມພະໄຕປິດົກ ກໍຈະໄດ້ຂົນຂວາຍປັດໄຈນຳຜູ້ທີ່ມີຈິດໃຈສັດທານຳເອົາໄປຖວາຍອີກ. ແລະ ຖືວ່າເປັນຊ່ວງທີ່ໂອກາດສຳຄັນທີ່ຂ້ານ້ອຍຄິດວ່າເປັນໂອກາດທີ່ຄົບຮອບວັນຄ້າຍວັນເກີດຂ້ານ້ອຍ, ກໍຂ້ານ້ອຍຢາກເຮັດບຸນເຮັດກຸສົນໃຫ້ກັບຕົວເອງເນາະ. ສະນັ້ນ ໃນໂອກາດສຳຄັນອັນນີ້ ຂ້ານ້ອຍກໍເລີຍວ່າໄດ້ມາຖວາຍພະໄຕປິດົກໃຫ້ກັບບ້ານໂພນຊອງ. ຈຸດປະສົງສຳຄັນທີ່ສຸດທີ່ຂ້ານ້ອຍຕັ້ງໃຈຢາກເອົາມາຖວາຍໃຫ້ກັບບ້ານໂພນຊອງເນາະ ກໍຄືຂ້ານ້ອຍຢາກໃຫ້ຄຳສອນຂອງພະພຸດທະເຈົ້ານີ້ໄດ້ແຜ່ຂະຫຍາຍໄປໃຫ້ກວ້າງໄກເນາະ. ສະນັ້ນແຫຼະ ຢູ່ໃນບ່ອນທີ່ຂ້ານ້ອຍມີຄວາມສາມາດ ຫຼືວ່າມີປັດໄຈເນາະ ຫຼືວ່າມີ ເພິ່ນກໍວ່າໃຫ້ເຮັດຕາມສະຕິຕາມກຳລັງຫັ້ນແຫຼະ ທີ່ຂ້ານ້ອຍເຮັດໄດ້ເນາະ. ສະນັ້ນ ຄັ້ງນີ້ຂ້ານ້ອຍກໍໄດ້ເຕົ້າໂຮມທັງຍາດຕິພີ່ນ້ອງ ແລະກໍທັງຍາດຕິທຳ ແລະກໍທັງປະຊາຊົນອັນບ້ານໂພນຊອງນີ້ແຫຼະມາຮ່ວມກັນ ແລະກໍໄດ້ມາຖວາຍພະໄຕປິດົກໄວ້ກັບບ້ານໂພນຊອງແຫ່ງນີ້ເນາະ. ຂ້ານ້ອຍຄິດວ່າຈະເຮັດໃຫ້ຄຳສອນຂອງພະພຸດທະເຈົ້າໄດ້ເຂົ້າເຖິງປະຊາຊົນ ໄດ້ເຂົ້າເຖິງລູກຫຼານເນາະ ທີ່ຢູ່ໃກ້ ຫຼືວ່າທາງບ້ານອື່ນທີ່ຍັງບໍ່ທັນມີ ກໍສາມາດມາສຶກສາ ຫຼືວ່າມາຮຽນຮູ້ຄຳສອນຂອງພະພຸດທະເຈົ້າຢູ່ພະໄຕປິດົກ ຢູ່ໃນພະໄຕປິດົກ ຢູ່ນຳວັດແຫ່ງນີ້ໄດ້ເນາະ. ເຈົ້າ ທ່ານຜູ້ຊົມ ແລະນີ້ກໍເອີ້ນໄດ້ວ່າເປັນທາງດ້ານສຽງສຳພາດຂອງທາງດ້ານຄອບຄົວແມ່ຄູນດີ ຈັນທະຈັກເນາະ ທີ່ວ່າເພິ່ນໄດ້ມີການພ້ອມກັນຖວາຍເປັນທາງດ້ານພະໄຕປິດົກຈຳນວນໜຶ່ງຊຸດນັ້ນເອງ ໃຫ້ແກ່ທາງດ້ານວັດທີ່ຢູ່ບ້ານໂພນຊອງຂອງເມືອງວຽງຄຳ ແຂວງວຽງຈັນນັ້ນເອງ.